ຮັລໂຫຼ ໄດ້ຍິນສຽງອາຈານຊັດເຈນເນາະ? ໂອເຄ ມື້ກີ້ນີ້ນາລິນໄດ້ອ່ານໄປກໍຄືທາດດີບຣໍຕຣີອົກຊິດ ກໍຄື B2O3 ເກີດປະຕິກິລິຍາກັບມາເຢຊີອອມ ເກີດປະຕິກິລິຍາແລ້ວເກີດເປັນທາດປະສົມເນາະ, ເກີດເປັນທາດປະສົມມາເຢຊີອອມອົກຊິດ ແລ້ວກະມາເຢຊີອອມໂບລົວ, ໂບລົວເປັນທາດບຣໍເນາະ. ເມື່ອນຳເອົາຕົວນີ້ມາເກີດປະຕິກິລິຍາກັບອາຊິດເຈືອຈາງເນາະ, ໝາຍຄວາມວ່າອາຊິດຈາງທີ່ເປັນອາຊິດທີ່ບໍ່ເຂັ້ມຂຸ້ນ ຈະເກີດເປັນທາດປະສົມໂບເຣນ, ໂບເຣນກໍຄືຊື່ຕົວນີ້ເນາະ, ຊື່ຂອງ B4 ແລ້ວກະ H10. ຖ້າໃຊ້ດີບຣໍຕຣີອົກຊິດຈຳນວນ 400 ຂໍອະໄພ 140 ຈະເກີດໂບເຣນຈັກກະຣາມ ໂດຍກຳນົດໃຫ້ມວນສານດັ່ງນີ້ເນາະ. ທີ່ຈິງຄ່າ B ມີມວນສານອາໂຕມເທົ່າໃດ? ພວກຫຼານຈື່ບໍ່? B ມວນສານອາໂຕມເທົ່າໃດ? ຮັລໂຫຼ ຮະ? ໂດຍ 11 ເນາະ. ແຕ່ອາຈານກຳນົດໃຫ້ມວນສານໂມເລກຸນມາກໍບໍ່ມີບັນຫາເນາະ. ຖ້າເຫັນໂຈດລັກສະນະແບບນີ້ ເຮົາຈະຄິດໄລ່ຫຍັງກ່ອນ ນີນາລິນ? ເຮົາຈະຕ້ອງເຮັດຫຍັງກ່ອນ? ຂຽນສົມຜົນອອກມາເນາະ ຈາກເງື່ອນໄຂເນາະ, ຈາກຂໍ້ມູນ ແລ້ວກໍຂຽນສົມຜົນອອກມາ. ຈາກຂໍ້ມູນທີ່ໂຈດໃຫ້ມາເນາະ ສະແດງວ່າອາຈານຈະຂຽນສົມຜົນຈັກຂັ້ນຕອນ? ໃຫ້ມາ ສາມາດຂຽນສອງບໍ່ກະເສຍ? ໂອເຄ ຂຽນສົມຜົນໄດ້ເນາະ. ບາງໂຈດເພິ່ນຈະບໍ່ຂຽນສົມຜົນໃຫ້ ດັ່ງນັ້ນເຮົາຕ້ອງຂຽນເນາະ. ໂອເຄ ແປັບໜຶ່ງເນາະ ອາຈານຮັບອັນປະທຸມພອນກ່ອນ ກັບພອນສະຫວັນ. ປະທຸມພອນ ພອນສະຫວັນ ສະບາຍດີ. ໂດຍ ເວລານີ້ເຮົາກໍເອົາທາດຕົວນີ້ມາ ກໍຄືຂຽນສົມຜົນ ອັນນີ້ອາຈານຂຽນສົມຜົນທີໜຶ່ງເນາະ, ສົມຜົນທີໜຶ່ງ. ໃນນີ້ສົມຜົນທີໜຶ່ງເຮົາຂຽນໄດ້ກໍຄືເອົາທາດ B2O3 ແມ່ນບໍ່ນຸດ? ແມ່ນບໍ່? ມາບວກໃຫ້ຫຍັງ? ບວກໃຫ້ມາເຢຊີອອມ ເຮົາໄດ້ຜະລິດຕະພັນເປັນຫຍັງ? ໄດ້ຜະລິດຕະພັນເປັນຫຍັງ? ໄດ້ມາເຢຊີອອມອົກຊິດກັບຫຍັງອີກ? ກັບຫຍັງ? ມາເຢຊີອອມນີ້ຕົວຫວາ? ມາເຢຊີອອມໂບລົວເນາະ ບໍ່ແມ່ນນີ້ຕົວໃດ. ອັນນີ້ 103 ແລ້ວກະ B 102. ຫຼັງຈາກນັ້ນເພິ່ນນຳເອົາຫຍັງມາ? ຫຼັງຈາກນັ້ນເພິ່ນນຳເອົາຕົວນີ້ເປັນສົມຜົນທີສອງ ສົມຜົນທີສອງ. ໃນສົມຜົນທີສອງນີ້ເພິ່ນເອົາມາເຢຊີອອມໂບລົວແມ່ນບໍ່? ແມ່ນບໍ່ທຸກຄົນ? ໂດຍ ມາປະຕິກິລິຍາກັບຫຍັງ? ອາຊິດຄລໍຣິກຈາງ ກໍຄືເພິ່ນເອົາ Mg 103 B2 ເກີດປະຕິກິລິຍາກັບທາດລະລາຍອາຊິດຄລໍຣິກເຈືອຈາງ ຈະໄດ້ຜະລິດຕະພັນເປັນຫຍັງ? ອາຈານ ໄດ້ຜະລິດຕະພັນເປັນຫຍັງທຸກຄົນ? ໄດ້ເປັນມາເຢຫຍັງ? ມາເຢຊີອອມໂບລົວກັບຫຍັງ? ບວກໃຫ້ໂບເຣນ ກໍຄື 4 ກັບ 10 ແລະ ໄດ້ກາດຮີໂດຣເຊນນຳນາເນາະ. ເວລານີ້ເຮົາສັ່ງຊາ ເຮົາສັ່ງຊາເຮັດແນວໃດ? ສົມຜົນໜຶ່ງອາຈານສັ່ງຊາແລ້ວຫຼືຍັງທຸກຄົນ? ສົມຜົນໜຶ່ງອາຈານສັ່ງຊາແລ້ວບໍ່? ສັ່ງຊາແລ້ວບໍ່? ໂດຍ ເຮົາຊິເຮັດແນວໃດບາດນີ້? ເຮົາຕື່ມຫຍັງໃສ່? ເຮົາຕື່ມສາມໃສ່ໃສ? ຮະ? ອາຈານຕື່ມສີ່ໃສ່ໃສ? ເສັດບາດນີ້. ໃນນີ້ຖ້າອາຈານຕື່ມສາມໃສ່ນີ້ແມ່ນບໍ່? ແມ່ນບໍ່? ອາຈານຕື່ມສາມ ຕື່ມສາມໃສ່ນີ້. ໂອເຄ ຖ້າອາຈານຕື່ມສາມໃສ່ນີ້ ມາເຢຊີອອມຟາກຊ້າຍຕື່ມຫຍັງ? ຕື່ມຫົກ ໂອເຄ ຕື່ມຫົກເນາະ. ເວລານີ້ອາຈານສັ່ງຊາສົມຜົນທີສອງ ສັ່ງຊາສົມຜົນທີສອງເຮັດແນວໃດ? ສັ່ງຊາສົມຜົນທີສອງເຮັດແນວໃດທຸກຄົນ? ສັ່ງຊາສົມຜົນທີສອງເຮັດແນວໃດ? ເສັດຄັກບາດນີ້. ໃນນີ້ສັ່ງຊາສົມຜົນທີສອງ ອາຈານສັ່ງຊາມາເຢກ່ອນ ອາຈານຕື່ມຫຍັງຕອນນີ້? ອາຈານຕື່ມສາມ. ຖ້າຕື່ມສາມເຮັດໃຫ້ຮີໂດ ຮີໂດຟາກຊ້າຍເຮົາມີຈັກຕົວທຸກຄົນ? ຮີໂດຟາກຊ້າຍມີຈັກຕົວ? ຮີໂດຟາກຊ້າຍມີໜຶ່ງຕົວ ແຕ່ຟາກຂວາມີຈັກຕົວ? 12. ອ້າວ ຖ້າເຮົາຕື່ມ 12 ຊະນີ້ແມ່ນບໍ່? ແມ່ນນະ? ຮັລໂຫຼ ຖືກບໍ່? ສະແດງວ່າທາດກະລໍເຮົາຕ້ອງຕື່ມຫຍັງກະລໍ? ນີ້ນະ ຕື່ມຫົກ. ຕົວນີ້ເຮົາຈະຕ້ອງຕື່ມຫຍັງ? ຕື່ມສອງ. ສະແດງວ່າອາຈານຢາກໃຫ້ສົມຜົນໜຶ່ງກັບສອງ ຄ່າຕົວໃດມັນຄືກັນ? ທຸກຄົນຕອບອາຈານ. ຄ່າຕົວໃດມັນເຊື່ອມຕໍ່ກັນລະຫວ່າງສົມຜົນໜຶ່ງກັບສອງ? ໂອເຄ ດັ່ງນັ້ນອາຈານຄູນຫຍັງເຂົ້າ? ຄູນສອງເຂົ້າສົມຜົນໜຶ່ງເນາະ ຄູນສອງເຂົ້າສົມຜົນໜຶ່ງ. ຫຼັງຈາກເຮົາຈຶ່ງບວກກັນເນາະ. ໃນນີ້ອາຈານຄູນຫຍັງ? ອາຈານຄູນສອງເຂົ້າສົມຜົນໜຶ່ງແມ່ນບໍ່ ປະທຸມພອນ? ສາເຫດເປັນຫຍັງອາຈານຄືຄູນສອງເຂົ້າສົມຜົນໜຶ່ງ? ສຸກ ມີໄຊ ສຸກ ຮັລໂຫຼ ສຸກ. ອ້າວ ຫາຍໄປໃສແລ້ວ? ອັນນີ້ເຮົາກໍຄູນສອງເຂົ້າ ສະແດງວ່າອັນນີ້ກໍໄດ້ເປັນ 12 ແມ່ນບໍ່ ສຸນິພອນ? ຮັລໂຫຼ ສຸວັນນະພອນ ເຂົ້າໃຈເນາະ? ຕົວນີ້ກາຍເປັນຫຍັງ? ກາຍເປັນ ເຮົາໄດ້ຫົກມາເຢຊຽມອົກຊິດ ຕົວນີ້ກໍໄດ້ສອງມາເຢຊຽມໂບຣວເນາະ. ສົມຜົນທີສອງຂຽນປະໄວ້ຄືເກົ່າແມ່ນບໍ່ ພອນສະຫວັນ? ແມ່ນບໍ່ ພອນສະຫວັນ? ຮັລໂຫຼ ສະບາຍດີທຸກຄົນ ໄດ້ຍິນສຽງບໍ່? ອາຈານຊິໄດ້ຕົວນີ້ ແລ້ວກໍບວກໃຫ້ 12 ຂອງອາຊິດຄລໍຮິດຣິກຈາງແມ່ນບໍ່? ໄດ້ຜະລິດຕະພັນເປັນຫົກຂອງມາເຢຊຽມໂກລໍລົວ ມາເຢຊຽມໂກລໍລົວ ແລ້ວກໍບວກໃຫ້ໂບເຣນເນາະ ກໍຄືນີ້ເນາະ ໂບເຣນ ເຮົາກໍໄດ້ເປັນ 10 ບວກໃຫ້ກາດຮີໂດຣແຊນ. ນະ ທີນີ້ອາຈານເອົາມາບວກກັນເນາະ ອັນນີ້ເປັນສົມຜົນທີສອງ ສົມຜົນໜຶ່ງບວກສົມຜົນສອງ ຄ່າຕົວໃດຂັດກັນ? ອອນ ອອນນະພາ ໂດຍ ມາເຢຊຽມໂບລົວ ສະແດງວ່າ ດຽວນີ້ອາຈານຈະເອົາຕົວສີແດງເນາະ ຕົວນີ້ກັບຕົວນີ້ມັນຂັດກັນ. ເວລາຂັດກັນສະແດງວ່າມັນເຫຼືອຫຍັງຕອນນີ້ທຸກຄົນ? ຮະ ມັນເຫຼືອຫຍັງ? ເຮົາຈະໄດ້ສົມຜົນລວມເປັນຫຍັງ ພອນສະຫວັນ? ພອນສະຫວັນ ຮັລໂຫຼ ສະບາຍດີ ພອນສະຫວັນໄປໃສລະ? ເຮົາໄດ້ສົມຜົນລວມເປັນຫຍັງ? 2B2O3 ບວກຫຍັງ? ສອງມາເຢຊຽມ ແລ້ວບວກຫຍັງ? ອາຊິດຄລໍຮິດຣິກ ໄດ້ຜະລິດຕະພັນເປັນຫຍັງ? ຫົກມາເຢຊຽມອົກຊິດ ແລ້ວບວກໃຫ້ຫົກ ບວກຫຍັງອີກ? ບວກໃຫ້ໂບເຣນ ບວກຫຍັງອີກ? ບວກໃຫ້ກາດຮີໂດຣແຊນ. ນະ ທີນີ້ເພິ່ນບອກວ່າຈັ່ງໃດ? ເພິ່ນບອກວ່າຖ້າໃນກໍລະນີໃຊ້ດີບຣໍຕຣີອົກຊິດຈຳນວນ 100 ຊີຊີ ແມ່ນບໍ່? ແມ່ນນະ? ຖາມວ່າຈະໄດ້ທາດໂບເຣນເທົ່າໃດ? ນະ ທີນີ້ເຮົາໄດ້ສົມຜົນລວມແລ້ວເນາະ ແມ່ນບໍ່ ສຸກວິໄສ? ສຸກ. ໂດຍ ສະແດງວ່າໃນນີ້ເພິ່ນກຳນົດໃຫ້ຕົວນີ້ຢູ່ເທົ່າໃດ? ມວນສານໂມເລກຸນເພິ່ນໃຫ້ 170 ແມ່ນບໍ່? ແມ່ນນະ? 170 ຫຼືວ່າ ອັນນີ້ໃຫ້ມາ 70 ເນາະ ແຕ່ມີເລກສຳປະສິດເປັນສອງ ດັ່ງນັ້ນອາຈານຈະຕ້ອງນຳໃຊ້ຕົວນີ້ຢູ່ເທົ່າໃດ? ນີ້ນາລິນ ສອງຄູນຫຍັງ? ສອງຄູນໃຫ້ 70. ອາຈານໃຊ້ຕົວນີ້ເທົ່ານີ້ຈະໄດ້ທາດຕົວນີ້ຢູ່ເທົ່າໃດ? ອາຈານໃຫ້ມວນສານໂມເລກຸນມາເທົ່າໃດ? 54 ບໍ? ແມ່ນນະ? ແມ່ນຫຼືບໍ່ແມ່ນ? ມັນຈະເກີດຕົວນີ້ຢູ່ 54 ກຣາມເນາະ ເກີດຢູ່ 54 ກຣາມ ໝາຍຄວາມເປັນມວນສານໂມເລກຸນມາເລີຍ. ຖ້າອາຈານນຳຕົວນີ້ມາເທົ່າໃດ? ອາຈານໃຊ້ຢູ່ 140 ແມ່ນບໍ່? ແມ່ນບໍ່ກະເຊຍ? ຈະໄດ້ຕົວນີ້ຢູ່ເທົ່າໃດ? ຂຽນ x ເນາະ ດັ່ງນັ້ນ x ກໍຄືມວນສານຂອງ B4H10 ມີຄ່າເທົ່າໃດ ປະທຸມພອນ? ປະທຸມພອນ ເຮົາເອົາຫຍັງຄູນຫຍັງຫານຫຍັງ? ປະທຸມພອນ ໂດຍ ມີຄ່າເທົ່າໃດ? ມີຄ່າເທົ່າ 140 ແມ່ນບໍ່? ເພາະວ່າເອົາສອງຄູນ 70 ອອກເທົ່າໃດ? ຮະ? ປະທຸມພອນ ຖ້າອາຈານ 140 ດັ່ງນັ້ນອາຈານຊິໄດ້ຢູ່ເທົ່າໃດ? ອາຈານຈະໄດ້ 140 ຄູນໃຫ້ 54 ຫານໃຫ້ 140 ອອກເທົ່າໃດ? ຫື? ໂອເຄ ໄດ້ 54 ກຣາມເນາະ. ດັ່ງນັ້ນເຮົາຈຶ່ງສະຫຼຸບໄດ້ວ່າ ສຸວັນນະພອນສະຫຼຸບແນວໃດ? ດັ່ງນັ້ນເຮັດຈັ່ງໃດ? ຖ້າໃຊ້ຫຍັງ? ສຸວັນນະພອນໄປໃສ? ຫາ? ໂດຍ ຈຳນວນເທົ່າໃດ? ຈະໄດ້ຫຍັງ? ຮະ? ເວົ້າໄປ ວ່າໄປແລ້ວ. ເຮົາໄດ້ ນີ້ອາຈານກໍຂຽນເນາະ ເຮົາໄດ້ B4H10 ແມ່ນບໍ່? ນາລິນ ເທົ່າກັບ 54 ກຣາມ ແມ່ນບໍ່? ໂອເຄບໍ່? ນາງແສງອຳພອນ ວາເລນຕິນາ ມຸກ ໄດ້ບໍ່? ມຸກ ມຸກ ໂດຍ ໂອເຄຢູ່ວ່າ ຫົວຂໍ້ທີໜຶ່ງເຂົ້າໃຈຢູ່ວ່າ ແຕ່ລະຄົນເຂົ້າໃຈບໍ່? ໂດຍ ຊີວື ໄດ້ບໍ່? ຊີວື ຊີວື ຮັລໂຫຼ ຊີວື ເຂົ້າໃຈເນາະ. ຄຳພຸດເດ ໄດ້ບໍ່? ຄຳພຸດ ຫາຍໄປໃສເນາະ ຄຳພຸດນີ້? ໂດຍ ໂອເຄຢູ່ວ່າ ຂໍ້ທີໜຶ່ງ ຫຼານເຂົ້າໃຈບໍ່ ຄຳພຸດ? ໂອເຄ ຄົນອື່ນເດ ເຂົ້າໃຈບໍ່? ນາງກາຊຽນ ນິນນາລິນ ສຸວັນນະພອນ ພອນສະຫວັນ ນຸດຈິລາ ໄດ້ບໍ່? ນຸດ ນຸດ ເຂົ້າໃຈເນາະ. ອັນນີ້ເປັນສົມຜົນຕໍ່ເນື່ອງ. ແລະ ມີຜູ້ໃດຢາກຖາມອາຈານບໍ່ ຂໍ້ທີໜຶ່ງ? ຖ້າບໍ່ມີ ຜ່ານເລີຍເນາະ. ຂໍສຽງຊຽງຂວາງໄດ້ ເຂົ້າໃຈບໍ່ນ້ອງ? ນ້ອງ ເຂົ້າໃຈເນາະ. ໂອເຄ. ບັດນີ້ຕໍ່ໄປມາຂໍ້ທີສອງ. ຂໍ້ທີສອງນີ້ໃຫ້ກາເຊຍອ່ານເລີຍ ກາເຊຍ. ແມ່ນຫຍັງ? ໂປປານ ແລະຫຍັງ? ໂອເຄ. ໂອເຄ ຖ້າຂໍ້ນີ້ ເຖິງສົມມຸດອາຈານຖາມນາງພອນສະຫວັນ ຖ້າເຫັນໂຈດນີ້ ເຮົາຈະເລີ່ມຈາກໃສ ພອນສະຫວັນ? ພອນສະຫວັນ ຖ້າເຫັນໂຈດນີ້ ເຮົາຈະເລີ່ມຈາກໃສ? ມວນສານຫຍັງ? ຮະ? ບອກພອນສະຫວັນ ອາຈານຄວນຈະເລີ່ມຈາກຫຍັງກ່ອນ? ເສັດບາດນີ້. ໂຈດລັກສະນະແບບນີ້ ເຮົາຈະເລີ່ມຈາກຈຸດໃດກ່ອນ? ແຕ່ລະຄົນຊ່ວຍກັນຕອບດູ ເຮົາເລີ່ມຈາກຫຍັງກ່ອນ? ຈາກໃສກ່ອນນີ້? ຮະ? ຂຽນສົມຜົນປະຕິກິລິຍາກໍມີສ່ວນເນາະ, ແຕ່ນີ້ເຮົາຕ້ອງຂຽນເງື່ອນໄຂກ່ອນຕົວະ ບໍ່ແມ່ນຫວາ? ເຮົາຮູ້ວ່າຫຍັງແດ່ທຸກຄົນ? ຮູ້ວ່າມວນສານຂອງທັງສອງ, ມວນສານຂອງທາດໂປປານແມ່ນບໍ່ກະເສຍ? ບວກໃຫ້ມວນສານຂອງຫຍັງ? ມວນສານຂອງທາດບູຕານລວມກັນເທົ່າໃດ? ລວມກັນ 13.8 ກຣາມ. ໂອເຄ ອັນນີ້ເຮົາກໍໄວ້ ອັນນີ້ເປັນສົມຜົນທີໜຶ່ງເນາະ, ໝາຍເລກ 1 ໄວ້. ຂັ້ນຕອນທີສອງ ເຮົາຊິເຮັດແນວໃດ ສຸວັນນະພອນ? ສຸວັນ ຂັ້ນຕອນທີສອງເຮັດຫຍັງ? ຫື? ຈາກຂໍ້ມູນກໍຂຽນສົມຜົນແລ້ວແຫຼະ. ສົມຜົນເຮົາຈະໄດ້ຈັກສົມຜົນ? ສາມສົມຜົນແມ່ນບໍ່? ຂຽນສົມຜົນປະຕິກິລິຍາໄດ້ເນາະ. ອາຈານຢາກໃຫ້ພວກຫຼານຂຽນສົມຜົນອັນການເຜົາໄໝ້ໃຫ້ໄດ້ເນາະ. ເປັນຫຍັງອາຈານຄືສອນໂຈດລັກສະນະແບບນີ້ ຄຳພຸດ? ເພາະອາຈານຢາກໃຫ້ພວກຫຼານຂຽນສົມຜົນພວກນີ້ໄດ້ເນາະ, ອອກມາສັງສາກໍໃຫ້ໄດ້ເນາະ. ສົມຜົນທີໜຶ່ງເຮົາຂຽນໄດ້ເອົາຫຍັງ? ຫື? ສົມຜົນທີໜຶ່ງອາຈານເອົາທາດໂປປານບວກຫຍັງ? ມາເຜົາຄືຈະໄດ້ບວກອົກຊີເຈນເນາະ ນີນາລິນ ແມ່ນບໍ່? ແມ່ນນະ? ຈະໄດ້ເປັນຫຍັງ? 3CO2 ບວກຫຍັງ? ຮະ? ບວກສີ່ໂມເລກຸນນ້ຳບໍ? ແມ່ນບໍ່? ແມ່ນບໍ່ທຸກຄົນ? ແລ້ວຕົວນີ້ຕ້ອງຕື່ມເປັນຫຍັງ? ຕື່ມຫ້າ ແມ່ນບໍ່? ອັນນີ້ສົມຜົນທີໜຶ່ງ. ສົມຜົນທີສອງເດ? ໜູຈິລາ ສົມຜົນທີສອງຂຽນແນວໃດ? ບູຕານບວກໃຫ້ອົກຊີເຈນ ໄດ້ຜະລິດຕະພັນເປັນຫຍັງ? ໄດ້ເປັນ ໄດ້ສີ່ແມ່ນບໍ່? CO2 ແມ່ນບໍ່? ແລ້ວບວກໃຫ້ຫຍັງ? ຫ້າໂມເລກຸນນ້ຳແມ່ນບໍ່? ຟາກຂວາອົກຊີເຈນຈັກຕົວ? ຮະ? ຂວາອົກຊີເຈນຈັກຕົວ ທຸກຄົນຕອບ? ຮະ? ວ່າໄປ ຟາກຂວາໄດ໋ ເຈັດຈັ່ງໃດ? ສົມຜົນສອງ ຈັກຕົວ? 13 ສະແດງວ່າອາຈານຂຽນເປັນ 13 ສ່ວນຫຍັງ? 13 ສ່ວນ 2 ຫຼືອາຈານຂຽນ 6.5 ແມ່ນບໍ່? ເດ ສົມຜົນທີສາມ ສົມຜົນທີສາມນີ້ໃຫ້ອັນ ສຸກມີໄຊ ສຸກ ສົມຜົນທີສາມຂຽນໄດ້ແນວໃດ? ສຸກ ສຸກມີໄຊ ຮັລໂຫຼ ຂຽນແນວໃດສົມຜົນສາມ? ເສັດບາດນີ້ ໂດຍ ອາຈານຖາມວ່ານ້ຳປູນໃສມີສູດເປັນແນວໃດ? ສູດເຄມີ ສຸກ ໂດຍການຊີ້ຮີດອົກຊິດແມ່ນບໍ່? ໂອເຄ ດັ່ງນັ້ນອາຈານເອົາໄອກາສຄາໂບນິກປະຕິກິລິຍາກັບຫຍັງ? ການຊີ້ຮີດອົກຊິດແມ່ນບໍ່? ໂອເຄເນາະ ໃຫ້ແຕ່ລະຄົນສັງເກດເບິ່ງເດີ ທັງຄຳພຸດ ແລະກະຊີວືເນາະ ຊີວືເບິ່ງ ສັງເກດເດີ ຊີວື ເຮົາຈະໄດ້ຜະລິດຕະພັນເປັນຫຍັງ? ສຸກ ສຸກ ໄດ້ເປັນການຊີ້ຄາໂບນັດແມ່ນບໍ່? ແລ້ວບວກໃຫ້ຫຍັງ? ບວກໃຫ້ນ້ຳ ແມ່ນບໍ່? ນະທີ່ນີ້ ເພິ່ນວ່າໄດ້ຜຶກ, ຜຶກໃນທີ່ນີ້ຄືຫຍັງທຸກຄົນ? ຜຶກໃນທີ່ນີ້, ຜຶກໃນທີ່ນີ້ມີຄວາມໝາຍວ່າຈັ່ງໃດ? ໂດຍ ຜຶກຕົວນີ້ກໍຄືການຊີ້ກາໂບນັດນັ້ນເອງ. ສະແດງວ່າເຮົາຕ້ອງໄປຊອກຫຍັງກ່ອນທຸກຄົນ? ອາຈານຊອກຫາຈຳນວນຫຍັງ? ຮະ? ໂດຍ ຈາກໃສ? ໂດຍ ຈຳນວນໂມນຂອງ CO2 ລວມແມ່ນຫຼືບໍ່ແມ່ນ? ແມ່ນເນາະ? ຈາກໃສ? ຈາກການຊີ້ກາໂບນັດຢູ່ເທົ່າໃດ? 95 ກຣາມ. ໃນສົມຜົນທີ່ສາມເນາະ ແມ່ນບໍ່ ມຸກດາວັນ? ຮັລໂຫຼ ມຸກ ເຄ ບໍ່ໄດ້ຍິນສຽງບໍ່ ມຸກ? ໂດຍ ເຮົາໄດ້ CO2 ບວກໃຫ້ການຊີ້ຮີດຣອກຊິດ ໄດ້ຜະລິດຕະພັນເປັນຫີນປູນ ເຂົາເອີ້ນຜຶກແມ່ນນະ? ເຮົາຈະໄດ້ເປັນການຊີ້ກາໂບນັດກັບບວກໃຫ້ນ້ຳ. ນະ ທີນີ້ພວກຫຼານກະທຽບເລີຍ ອາຈານຄິດໄລ່ເປັນຈຳນວນໂມນແມ່ນບໍ່? ເຮົາໄດ້ຢູ່ຕົວນີ້ 1 ໂມນແມ່ນບໍ່ ອອນນະພາ? ອາຈານໃຊ້ຕົວນີ້ 1 ໂມນ ຈະເກີດຕົວນີ້ຢູ່ເທົ່າໃດກະລາມ? ຮະ? ຈັກກະລາມນີ້? 100 ກະລາມແມ່ນບໍ່? ບາດນີ້ຖ້າອາຈານ ຜຶກຕົວນີ້ເກີດຢູ່ 95 ກະລາມ ຖາມວ່າອາຈານໃຊ້ຕົວນີ້ຢູ່ຈັກໂມນ? ອາຈານຂຽນເປັນ x ເນາະ. ໂອເຄບໍ່ ຄຳພຸດ ເຂົ້າໃຈຢູ່ອາຈານຂຽນ? ເຮົາຈະໄດ້ x ເທົ່າຫຍັງ? x ຈະເທົ່າຫຍັງ? ນາງປະທຸມພອນ x ເທົ່າຫຍັງ? ປະທຸມພອນ ຮະ? ອັນໃດກໍ 59? ຮະ? ອັນໃດ 59? ນ້ອງວ່າມີຫຍັງ 59? ຮະ? ເກີນໄປ 59 ມາແຕ່ໃສ ງົງ. 95 ລະວ່າ 59 ເນາະ ບໍ່ໄດ້ເນາະ ແມ່ນບໍ່? ຫານໃຫ້ 100 ອອກຢູ່ຈັກໂມນ? ຫື? ເຮົາໄດ້ x ເທົ່າກັບ 0.95 0.95 ເອີຍ 95 ໂມນນະ ນີ້ຊິຫຼົງນຳແລ້ວນີ້ເນາະ ກາເຊຍເນາະ. ບັດນີ້ເຮົາໄປຊອກຫຍັງບັດນີ້? ໃນນີ້ເຮົາໄປຄິດໄລ່ຫາມວນສານຂອງທາດບູຕານ ສະແດງວ່າເຮົາຮູ້ນະ ທັງສອງນີ້ລວມກັນຈຳນວນໂມນມີຄ່າເທົ່າໃດ? ຈຳນວນໂມນຂອງສົມຜົນໜຶ່ງກັບສົມຜົນສອງຂອງ CO2 ລວມກັນມີຄ່າເທົ່າໃດໂມນທຸກຄົນ? 0.95 ເນາະ ໃຜວ່າ 0.745 ມື້ກີ້ 7 ໜຶ່ງຫາຍວັບເລີຍ. ໃນນີ້ກໍຄືສອງຕົວນີ້ນະ ທຸກຄົນ ສອງຕົວນີ້ມີຢູ່ຈຳນວນໂມນລວມກັນເທົ່າໃດ? ແສງອຳພອນ 0.95 ແມ່ນບໍ່? ແສງ ໃນນີ້ຖ້າສົມມຸດວ່າອາຈານວາງເນາະ ໃນນີ້ອາຈານວາງໃຫ້ຈຳນວນໂມນ ອາຈານວາງໃຫ້ ອາຈານຊິຄິດໄລ່ແບບນີ້ ບໍ່ຮູ້ວ່າພວກຫຼານໂອເຄບໍ່? ອາຈານວ່າພວກຫຼານໜ້າຈະໄດ້ຮຽນກ່ຽວກັບລະບົບສົມຜົນລຽບຮ້ອຍແລ້ວແມ່ນບໍ່ທຸກຄົນ ແມ່ນບໍ່? ຮັລໂຫຼ ແມ່ນບໍ່? ໂດຍ ອັນນີ້ອາຈານວາງໃຫ້ ວາງໃຫ້ຕົວ n ຂອງນີ້ນະ n ຂອງໂປປານ n ຂອງໂປປານເທົ່າກັບ x ໂມນ. ແປັບໜຶ່ງເດີ ອາຈານຂຽນເປັນທາດ A ໂມນເລີຍເນາະ ໃຫ້ມັນແຕກຕ່າງຈາກເມື່ອກີ້ ແລະ n ຂອງ ແລະ ຕົວ n ຂອງຫຍັງ? N ຂອງທາດບູຕານແມ່ນບໍ່ ອອນນະພາ? ມີຄ່າເທົ່າຫຍັງ? ຮະ? ເທົ່າກັບ B ໂມນແມ່ນບໍ່? ແລະ ທີນີ້ ພວກຫຼານກໍ ສົມຜົນທີ່ໄດ້ເນາະ ເຮົາກໍແທນໃສ່ສົມຜົນທີໜຶ່ງກັບສອງເລີຍ. ແທນຈຳນວນໂມນ ແທນ ໝາຍຄວາມວ່າສັ່ງໃສ່ຈຳນວນໂມນເລີຍ ແທນຄ່າແຕ່ລະຕົວ ແຕ່ລະເງື່ອນໄຂເນາະ ແຕ່ລະຕົວ ໃນສົມຜົນໜຶ່ງກັບສອງ. ກັບສອງເນາະ. ໂອເຄບໍ່? ຊີວືງົງແມ່ນບໍ່? ຊີວື ຊີວືບໍ່ງົງຕິ? ຫື? ຊີວືໄປໃສລະ? ອາຈານຈະໄດ້ຕົວນີ້ເນາະ ອາຈານກໍໄດ້ເປັນຫ້າຫຍັງ? 5A ຂອງອົກຊີເຈນແມ່ນບໍ່? ຮັລໂຫຼ ທຸກຄົນງົງແມ່ນບໍ່? ບໍ່ງົງຕິ? ອາຈານໃຫ້ຈຳນວນໂມນຂອງຕົວນີ້ ສະແດງເຮົາສັ່ງຊາມັນເລີຍຫັ້ນນະ ແລ້ວຕົວນີ້ຈະກາຍເປັນ 4A ຂອງນ້ຳ. ອັນນີ້ເປັນສົມຜົນທີໜຶ່ງນະ ຫຼືວ່າຈະຂຽນຄືອັນທີ່ຜ່ານມາກໍໄດ້ ປ່ຽນເປັນມວນສານເລີຍກໍໄດ້ ບໍ່ເປັນຫຍັງຊີ້ນະເນາະ. ແມ່ນວ່າກະເສຍຈື່ຢູ່ບໍ່? ອາຈານສອນໃຫ້ຕອນນັ້ນ ອາຈານທຽບເປັນຈຳນວນໂມນຕົວະ ແມ່ນນະ? ສົມຜົນທີສອງ ອາຈານຂຽນຈັ່ງໃດທຸກຄົນ? ສົມຜົນທີສອງ ຮັລໂຫຼ ນາງສຸວັນນະພອນ ສົມຜົນສອງຂຽນຈັ່ງໃດ? ສຸວັນນະພອນ ເຮົາຈະໄດ້ B ຂອງຫຍັງ? B ຂອງບູຕານກັບຫຍັງອີກ? ບວກໃຫ້ ຕົວນີ້ອາຈານຂຽນເປັນ 6.5B ໄດ້ບໍ່? ໄດ້ບໍ່? 13 ຫານ 2 ອອກ 6.5 ແມ່ນບໍ່ ປະທຸມພອນ? ແມ່ນບໍ່? ແລ້ວບວກໃຫ້ 4B ຂອງ CO2 ແລ້ວກໍບວກໃຫ້ 5B ຂອງຫຍັງ? 5B ຂອງນ້ຳ. ນະ ທີນີ້ອາຈານບອກວ່າຈຳນວນໂມນສອງຕົວນີ້ລວມກັນເທົ່າໃດເມື່ອກີ້ນະ? ນາງວາເລນຕິນາ ວາເລນຕິນາໄປໃສລະ? ຮັລໂຫຼ ວາເລນ ອັນນີ້ລວມກັນ 0.95 ແມ່ນບໍ່? ແມ່ນຫຼືບໍ່ແມ່ນ? ໂອເຄ ດັ່ງນັ້ນອາຈານສ້າງລະບົບສົມຜົນແບບໜ້າຮັກເລີຍ ສຸມິໄຊ. ໃນນີ້ອາຈານສ້າງລະບົບສົມຜົນໄດ້ແນວໃດ? ອາຈານບອກວ່າມວນສານສອງຕົວນີ້ເທົ່າຫຍັງ? ມວນສານສອງຕົວນີ້ລວມກັນມີຄ່າເທົ່າຫຍັງ? ທຸກຄົນ ໄດ້ຕົວນີ້ມວນສານໄດ້ 13.8 ເນາະ ຈຸດ 8 ກະລາມ. ຈຳນວນໂມນ ຂໍອະໄພເນາະ ອາຈານຖາມວ່າ ມວນສານນີ້ຄິດໄລ່ມາຈາກໃສ ທຸກຄົນຈື່ບໍ່? ຈື່ບໍ່? ມວນສານຂອງທາດຄິດໄລ່ມາຈາກໃສ ຮູ້ບໍ່? ຄິດໄລ່ມາຈາກມວນສານໂມເລກຸນຄູນຫຍັງ? ຮະ? ອອນນະພາ? ໂອເຄ ເຊິ່ງໂມນອາຈານວາງໃຫ້ແລ້ວແມ່ນບໍ່? ເປັນ A ກັບ B ແມ່ນບໍ່? ແມ່ນບໍ່? ສ້າງເປັນລະບົບສົມຜົນ ເວລາທີ່ລະບົບສົມຜົນເນາະ ຈະໄດ້ ໃນນີ້ອາຈານແກ້ແບບຄະນິດສາດ ຫວັງວ່າພວກຫຼານໜ້າຈະໄດ້ຄະນິດສາດເນາະ ຄຳພຸດແມ່ນບໍ່? ຄຳພຸດໄດ້ຢູ່ວ່າຄະນິດສາດ ພຸດ ພຸດ ເກີນໄປ. ເຮົາຈະໄດ້ສ້າງຕົວນີ້ ອັນນີ້ມີມວນສານເທົ່າໃດນີ້? ເອົາ 12 ຄູນ 3 ອອກຢູ່ 36 ແມ່ນບໍ່ກະເສຍ ຫັ້ນນະ? 36 ບວກ 8 ອອກເທົ່າໃດ? 44 ຫວາ? ແມ່ນບໍ່? ແມ່ນນະ? 44A ບວກໃຫ້ເທົ່າໃດນີ້? 58 ແມ່ນບໍ່? ຕົວທີສອງ 58B ເຊິ່ງຕົວນີ້ເຮົາໄດ້ 3A ບວກຫຍັງ? 3A ບວກໃຫ້ 4B ແມ່ນບໍ່ ສຸວັນນະພອນ? ແມ່ນນະ? ງົງບໍ່? ບໍ່ງົງຕິ? 0.95 ນີ້ ສ້າງເປັນລະບົບສົມຜົນແບບໜ້າຮັກເລີຍ. ເວລານີ້ການແກ້ທີ່ງ່າຍທີ່ສຸດ ເຮົາເຮັດແນວໃດທຸກຄົນ? ການແກ້ທີ່ງ່າຍທີ່ສຸດເຮັດແນວໃດ? ເຮົາຄູນຫຍັງເຂົ້າ? ເພື່ອໃຫ້ມັນຂັດກັນງ່າຍຂຶ້ນ ເຮົາຄູນຫຍັງເຂົ້າ? ອາຈານຄູນຫຍັງເຂົ້າທຸກຄົນ? ການແກ້ລະບົບສົມຜົນ ນີນາລິນແກ້ລະບົບສົມຜົນເຮັດແນວໃດ? ນີນາລິນ ນີນາລິນໄປໃສລະ? ຮັລໂຫຼ ທຸກຄົນໄດ້ຍິນສຽງບໍ່? ແກ້ລະບົບສົມຜົນເຮັດແນວໃດເພື່ອໃຫ້ຕົວ A ຂັດໄປ ເຮົາຕ້ອງຄູນຫຍັງເຂົ້າ? ນາງອອນນະພາຄູນຫຍັງເຂົ້າ? ອອນ ຫາຍໄປໃສໄປແລ້ວ? 44A ບວກໃຫ້ 58B ແມ່ນບໍ່? ກາເຊຍ ກາເຊຍ ໂດຍ ອາຈານຄູນຫຍັງເຂົ້າ? ນຸດຈິລາ ພອນສະຫວັນ ຄູນຫຍັງເຂົ້າ? ນຸດ ອາຈານຄູນລົບ 44 ເຂົ້າໂຕສົມຜົນທີສອງ ໂອເຄໄດ້ບໍ່ທຸກຄົນ? ຫຼືວ່າເຮົາຈະຄູນຫຍັງເຂົ້າ? ໃນນີ້ ຖ້າໃນກໍລະນີເຮົາບໍ່ຢາກຄູນເຮັດແນວໃດ? ເຮົາຖອນຫຍັງກ່ອນ? ຖອນຄ່າຂອງໃດໜຶ່ງຢູ່ໃນສົມຜົນທີສອງກ່ອນກໍໄດ້ເນາະ. ອາຈານຖອນເອົາຄ່າຂອງ A ແມ່ນບໍ່? ກາເຊຍ ເຮົາໄດ້ 0.95 ລົບຫຍັງ? ລົບໃຫ້ສີ່ຫຍັງ? 4B ແລ້ວທັງໝົດສ່ວນຫຍັງ? ທັງໝົດສ່ວນຫຍັງ? ສ່ວນໃຫ້ສາມ. ອັນນີ້ອາຈານເຮັດເປັນສົມຜົນທີສາມເນາະ. ຫຼັງຈາກນັ້ນບ່ອນໃດມີ A ເຮົາໄປແທນຢູ່ໃນສົມຜົນໜຶ່ງ. ຄະນິດສາດແບບຊິວໆ ແຕ່ວ່າອັນຕະລາຍມາກເນາະ ກໍຄືແທນຄ່າ A ໃນສົມຜົນທີໜຶ່ງ ສົມຜົນທີໜຶ່ງ ແທນຄ່າ A ຢູ່ໃນສົມຜົນທີໜຶ່ງເນາະ ເຮົາຈະໄດ້ຫຍັງ? ເຮົາໄດ້ 44 ຄູນຫຍັງ? ພອນສະຫວັນ 44 ຄູນຫຍັງ? ນາງພອນສະຫວັນໄປໃສລະ? 0.95 ລົບດ້ວຍ 4B ທັງໝົດສ່ວນໃຫ້ເທົ່າໃດ? ສ່ວນສາມ ບວກໃຫ້ຫຍັງ? 58B ເທົ່າກັບ 13.8 ເນາະ. ເວລານີ້ອາຈານຄູນເຂົ້າ ອາຈານຄູນເຂົ້ານະ ເອົາ 44 ຄູນ 0.95 ມີຄ່າເທົ່າໃດ ນີນາລິນ? ຮັລໂຫຼ 41.8 ເຮົາໄດ້ 41.8 ເນາະ. ຕົວນີ້ອາຈານຂຽນໄວ້ຄືເກົ່າເນາະ ເຮົາໄດ້ 41.8 ລົບໃຫ້ 44 ຄູນ 4 ອອກເທົ່າໃດ? 132B ສ່ວນຫຍັງ? ສ່ວນໃຫ້ສາມ. ແຕ່ໃນນີ້ອາຈານຄູນສາມເຂົ້າເລີຍເນາະ ອັນນີ້ສາມກໍບວກຕົວນີ້ ຕົວນີ້ຄູນສາມເຂົ້າໂດຍ ອັນນີ້ອາຈານຄູນສາມເຂົ້າມີຄ່າເທົ່າໃດ? ເອົາສາມຄູນໃຫ້ 58 ອອກເທົ່າໃດ? 174 ບໍ່? ແມ່ນບໍ່? 174B ສ່ວນໃຫ້ສາມ. ຕໍ່ໄປ ຕົວນີ້ເນາະ ຕົວນີ້ອາຈານກໍຄູນສາມເຂົ້າ ຄູນສາມເຂົ້າເປັນຫຍັງ? 13.8 ເຮົາຈະໄດ້ 41 ຈຸດຫຍັງ? 41.4 ເນາະ 41.4 ຫານດ້ວຍສາມ ຫານດ້ວຍສາມ. ດັ່ງນັ້ນມັນຄືກັນເບິດແລ້ວ ບັດນີ້ອາຈານກໍປະເລີຍເນາະ ດຽວນີ້ອາຈານຈະໄດ້ຢູ່ເທົ່າໃດທຸກຄົນ? ຮັລໂຫຼ ອາຈານຊິໄດ້ມີຄ່າເທົ່າໃດ? ໂດຍ ອັນນີ້ອອກ 176 ນະ ແປັບໜຶ່ງເນາະ 176B ເນາະ. ຫຼັງຈາກນັ້ນມາ ເຮົາຈະເຮັດແບບນີ້ກໍໄດ້ເນາະ 44 ມື້ກີ້ອາຈານເອົາ 44 ຄູນໃຫ້ຫຍັງ? 44 ຄູນໃຫ້ 0.95 ເນາະ 41.8. ມາຮອດຂັ້ນຕອນນີ້ອາຈານປະທັງໝົດເລີຍ ອາຈານຈະໄດ້ລົບ 132B 132B ແລ້ວອັນນີ້ມີຄ່າເທົ່າໃດນີ້? ບວກໃຫ້ 176B ເທົ່າກັບ 41.4 ລົບໃຫ້ຫຍັງ? ລົບໃຫ້ 41.8. ດັ່ງນັ້ນມາຮອດຂັ້ນຕອນນີ້ອອກເທົ່າໃດ? 132 ຕົວນີ້ມີຄ່າເທົ່າໃດນີ້? ຮະ? ກາເຊຍ ກາເຊຍໄປໃສລະ? ເຮົາຈະໄດ້ຕົວນີ້ຢູ່ 44 ເນາະ ຈະໄດ້ຢູ່ 44B. ອັນນີ້ເດ ເຮົາໄດ້ສູນຈຸດຫຍັງ? ລົບ 0.4. ຖ້າເຮົາເຫັນເປັນຄ່າລົບນີ້ ມັນເປັນໄປໄດ້ບໍ່ ຖ້າເປັນຄ່າລົບ? ຮັລໂຫຼ ໄດ້ບໍ່? ບໍ່ໄດ້ເນາະ ສະແດງວ່າເຮົາຕ້ອງໄດ້ກວດຄືນວ່າຜິດຢູ່ບ່ອນໃດ. ຕົວນີ້ອາຈານຄູນນະ ຄູນຂຶ້ນພຸ້ນຮ່ວມນະ ເຮົາຈະໄດ້ບວກໃຫ້ 174 ມັນຈຶ່ງຖືກຕ້ອງເນາະ. ເປັນຫຍັງອອກຄ່າລົບເສີຍແມ່ນບໍ່ ນິນາລິນ? ແມ່ນນະ? ເປັນຄ່າລົບໄມ່ໄດ້. ບາດນີ້ເອົາ 3 ຄູນໃຫ້ 13.8 ອອກຢູ່ເທົ່າໃດ? 41 ຈຸດຫຍັງ? ເຮົາໄດ້ 41.4 ສ່ວນດ້ວຍຫຍັງ? ສ່ວນດ້ວຍ 3. ບາດນີ້ 3 ຄືກັນໝົດແລ້ວ ບາດນີ້ເຮັດແນວໃດ? ເຮົາກໍເອົາຕົວນີ້ເນາະ ໝາຍຄວາມວ່າອາຈານຊິໄດ້ເປັນລົບ 176 ແລ້ວກໍບວກໃຫ້ 174 ຈະເທົ່າກັບເທົ່າໃດ? 41.4 ລົບຫຍັງ? 41.8 ແມ່ນບໍ່? ຮັລໂຫຼ ແມ່ນບໍ່ ອອນນະພາ? ອອນ ໄປໃສລະ? ໂດຍ ເຮົາຈະໄດ້ຄ່າ B ເທົ່າໃດ? ຄ່າ B ຈະໄດ້ເປັນລົບຫຍັງ? ຄ່າ B ຈະໄດ້ລົບ 2B. ຟາກຂວາຈະໄດ້ຢູ່ເທົ່າໃດ? ຟາກຂວາຈະໄດ້ລົບສູນຈຸດຫຍັງ? 0.4 ແມ່ນບໍ່? ແມ່ນນະ? ດັ່ງນັ້ນອາຈານຊິໄດ້ B ເທົ່າກັບລົບ 0.4 ຫານຫຍັງ? ສຸກມີໄຊ ສຸກ ຫານລົບ 2 ລົບຫານລົບເປັນຫຍັງ? ໂດຍ ເຮົາຈະໄດ້ຢູ່ສູນຈຸດຫຍັງ? 0.2 ໂມນ. ດັ່ງນັ້ນອາຈານວາງໃຫ້ຈຳນວນໂມນຂອງຫຍັງ? ຈຳນວນໂມນຂອງບູຕານເປັນ B. ດັ່ງນັ້ນເຮົາຊອກຄ່າຂອງ B ຢູ່ໃນສົມຜົນໃດໆ? ຢູ່ໃນສົມຜົນໃດ? ສົມຜົນ 3. ຈະໄດ້ຄ່າ B ໄດ້ແນວໃດ? ໃນນີ້ເຮົາໄດ້ວາງໃຫ້ເປັນຄ່າ B ແລ້ວເນາະ ເຮົາຈະໄດ້ສູນ. ຄ່າຂອງ B ເປັນຈຳນວນໂມນຂອງອັນບູຕານ ແລ້ວເຮົາຈະແທນຄ່າເລີຍເນາະ ຈະໄດ້ມວນສານຂອງບູຕານເທົ່າໃດ? ມວນສານບູຕານເທົ່າໃດ? ກະເຊຍ ຈະໄດ້ມວນສານຂອງບູຕານກໍຄື M ຈະເທົ່າກັບຈຳນວນໂມນຄູນຫຍັງ? ມວນສານໂມເລກຸນຕົວະ ແມ່ນນະ? ດັ່ງນັ້ນອາຈານຈະໄດ້ 0.2 ໂມນຄູນຫຍັງ? 58 ກະລາມຕໍ່ໂມນ. ໄດ້ມວນສານກະລາມເປັນເທົ່າໃດ ນຸດຈິລາ? ນຸດ ໂອເຄ. ຈະໄດ້ M ຂອງຕົວນີ້ເທົ່າກັບ 11.6. ໂອເຄບໍ່? ທຸກຄົນໄດ້ບໍ່? ເມື່ອກີ້ຄູເລັກຜິດເນາະ ເມື່ອກີ້ເນາະ. ຂໍ້ນີ້ມີໃຜຢາກຖາມບໍ່? ຂໍ້ນີ້ມີໃຜຢາກຖາມບໍ່? ມີຫຼືບໍ່ມີ? ຮະ? ຂຶ້ນພູດຮ່ວມງົງ ເກີນໄປ. ຕົວນີ້ເດ ເມື່ອກີ້ນະ ຖ້າໃນກໍລະນີເປັນແບບນີ້ເນາະ A ສ່ວນ B ບວກ C ແມ່ນບໍ່? ແບບນີ້ ສະແດງວ່າຄື້ນພູດຮ່ວມຕ້ອງແມ່ນ B ເຮົາຈະໄດ້ A ບວກໃຫ້ B ຄູນ C ສ່ວນດ້ວຍ B ແບບນີ້ ໂອເຄບໍ່? ເດ ຕົວນີ້ກໍຄູນເຂົ້າ ມັນກໍຮ້ອຍຄືເກົ່າເນາະ ບັດມັນຄືກັນແລ້ວກໍປົດເບິດຫັ້ນນະ ຄວາມໝາຍ. ນາງແສງອຳພອນກັບວາເລນຕິນາໄດ້ບໍ່? ແສງ ພໍເຂົ້າໃຈ ພໍເຂົ້າໃຈຕ້ອງໄດ້ແຫຼະເນາະ. ນາງນິນາລິນໄດ້ບໍ່? ນິນາລິນ ນິນາລິນ ບໍ່ໄດ້ ຄະນິດສາດເຮັດຈັ່ງໃດມາເສັງ. ນາງສຸວັນນະພອນໄດ້ບໍ່? ສຸວັນນະພອນ ຮະ? ໂອເຄຢູ່ຫວາ? ໄດ້ຢູ່ ໄດ້ຢູ່ໜ້ອຍໜຶ່ງ. ມີຫຍັງໄດ້ຢູ່ໜ້ອຍໜຶ່ງເນາະ. ໂອເຄ ຄຳພຸດໄດ້ບໍ່? ຄຳພຸດ ພຸດ ຄຳພຸດໄດ້ບໍ່? ບໍ່ໄດ້ເລີຍ ເກີນໄປ. ຕົວອັນສັ່ງ ໂອ້ໂຫ ເອົາຂຶ້ນພູດຮ່ວມງ່າຍໆໜຶ່ງນະເດ. ຕົວນີ້ເຮົາກໍຄູນຂຶ້ນແມ່ນຕົວເດ. ອັນນີ້ຄູນເຂົ້າແຕ່ລະຕົວແມ່ນເອົາ ຄູນເຂົ້າແຕ່ລະຕົວ. ມາຮອດຂັ້ນຕອນນີ້ພູດບໍ່ຄືກັນເດ ເຮົາກໍເອົາສາມຄູນນີ້ເດ ມັນກໍອອກນີ້ ແລ້ວກໍສ່ວນສາມຄືເກົ່າ. ເມື່ອມັນຄືກັນແລ້ວກໍຕັດຖິ້ມໝົດເລີຍ. ໂອເຄ ຄຳພຸດເດ. ໂອເຄເນາະ ຜ່ານເນາະ. ໂດຍ ມີຄືກັນ. ຖ້າເຮົາບໍ່ຢາກແກ້ລະບົບສົມຜົນ ເຮົາກະວາງເງື່ອນໄຂກໍໄດ້ເນາະ. ຖ້າບໍ່ຢາກແກ້ລະບົບສົມຜົນ ວິທີໜຶ່ງກໍຄື ເຮົາບໍ່ຕ້ອງສ້າງເປັນລະບົບສົມຜົນ ເຮົາແກ້ປຽບທຽບແຕ່ລະຕົວກໍໄດ້. ແກ້ປຽບທຽບແຕ່ລະຕົວເຮັດແບບນີ້ແຫຼະ. ວິທີບໍ່ແກ້ເປັນລະບົບສົມຜົນ ພວກຫຼານກໍເຮັດແບບນີ້ຄືເກົ່າເນາະ. ຢູ່ໃນສົມຜົນທີໜຶ່ງແມ່ນບໍ່? ສົມຜົນທີໜຶ່ງເຮົາວາງໃຫ້ຕົວນັ້ນເປັນມວນສານຂອງ A ກໍໄດ້ເນາະ. ຄືຕົວນີ້ C3H8 ນີ້ຈະໄດ້ຫຍັງ? ໄດ້ຕົວນີ້ U3 ແມ່ນບໍ່? ແມ່ນຕົວະ? ແມ່ນຫຼືບໍ່ແມ່ນ? ອາຈານນຳໃຊ້ຕົວນີ້ມວນສານຕົວໃດ? 44 ຈະເກີດຕົວນີ້ U3 ຄູນໃຫ້ ແຕ່ນີ້ອາຈານຂຽນເປັນຈຳນວນໂມນກໍໄດ້ເນາະ. ອາຈານກໍໄດ້ 3 ໂມນ. ຖ້າອາຈານໃຊ້ຕົວນີ້ມວນສານຕົວໃດ? ອາຈານໃຊ້ຕົວນີ້ມວນສານ UA ສະແດງວ່າອາຈານຈະໄດ້ຕົວນີ້ເປັນອີກ ອັນນີ້ໜັກກວ່າເກົ່າຕິບໍ? ອາຈານວ່າ ອາຈານຈະໄດ້ 3A ສ່ວນໃຫ້ 44 ອັນນີ້ເປັນໂມນຂອງສົມຜົນໜຶ່ງ. ສົມຜົນທີສອງ ສົມຜົນທີສອງ ອາຈານມີ C4H10 ໄດ້ຕົວນີ້ເປັນ 4CO2 ນະ ທີນີ້ອາຈານໃຊ້ຕົວນີ້ຢູ່ເທົ່າໃດ? ໃຊ້ຕົວນີ້ຢູ່ 58 ກຣາມ ເກີດຕົວນີ້ຢູ່ 4 ໂມນ. ບັດນີ້ຖ້າອາຈານໃຊ້ຕົວນີ້ຢູ່ 13.8 ກຣາມລົບ A ຈະເກີດຕົວນີ້ຢູ່ເປັນ Y ແລະນີ້ Y ຈະໄດ້ຢູ່ 13.8 ນະ 13.8 ລົບ A ແລະກະຄູນໃຫ້ 4 ຫານດ້ວຍ 58. ຫຼັງຈາກນັ້ນເຮົາເອົາຕົວນີ້ນະ ຄ່າ x ບວກ y ເທົ່າຫຍັງທຸກຄົນເມື່ອກີ້ນະ? ສຸວັນນະພອນ x ບວກ y ເທົ່າ 0.95 ແມ່ນບໍ່? ແມ່ນນະ ສຸວັນນະພອນ? ໂດຍ ດັ່ງນັ້ນ ພວກຫຼານກໍເອົາຕົວນີ້ 3A ສ່ວນຫຍັງ? 3A ສ່ວນ 44 ບວກດ້ວຍ 4 ຄູນໃຫ້ 13.8 ລົບ A ສ່ວນດ້ວຍ 58 ເທົ່າກັບ 0.95. ອາຈານວ່າອັນນີ້ແຮ່ງໜັກກວ່າເກົ່າຕົວະບໍ? ແມ່ນບໍ່ ນິນາລິນ? ຫັ້ນນະ ບໍ່ຫວາ? ຫຼານຈະແກ້ແບບນີ້ກໍໄດ້ ນິນນາລິນ ບໍ່ມີບັນຫາໄດ້ບໍ່? ໂດຍ ໄດ້ ບໍ່ເປັນຫຍັງ ສຸດແລ້ວແຕ່ ບໍ່ເປັນຫຍັງ ແຕ່ວ່າແກ້ຄືອາຈານແກ້ຮູບແບບສອງໄດ້ເນາະ ເຄມີທົ່ວໂລກເຮົາແກ້ໄດ້ສາມແບບເນາະ ວິທີໃດກໍໄດ້ ຖ້າພວກຫຼານບໍ່ຖະໜັດແບບນີ້ ພວກຫຼານກະທຽບມື້ກີ້ກໍໄດ້ ບໍ່ເປັນຫຍັງ ເຮົາຮູ້ຈຳນວນໂມນລວມແລ້ວກະມາຄິດໄລ່ທຳມະດາເນາະ. ໂອເຄ ບາດນີ້ຂໍ້ທີສາມ ຂໍ້ທີສາມນີ້ມັນເປັນໂຈດແບບນີ້ທຸກຄົນ ມັນໂຈດແບບນີ້ເນາະ ຂໍ້ນີ້ໃຫ້ສຸວັນນະພອນອ່ານຄຳຖາມ ສຸວັນນະພອນ. C8 O3 ໂດຍ ໃນທີ່ນີ້ ຖ້າສົມມຸດອາຈານຖາມວ່າ ເມັດໜຶ່ງນະມີຢູ່ 0.2 ຖາມວ່າ 1800 ເມັດນີ້ຈະມີຈັກກະລາມ ພວກຫຼານ? ມີຈັກກະລາມ? ເຮລໂລ ມີຈັກກະລາມ? ອ້າວ ກະເຊຍ ໜຶ່ງເມັດມີຢູ່ 0.2 ກະລາມ ຖາມວ່າ 1800 ເມັດຈະມີຈັກກະລາມ? ໂອເຄ ຕົວນີ້ກໍຂຽນເລີຍ ຮູ້ວ່າຢາແກ້ປວດນີ້ນະ ຢາແກ້ປວດເນາະ ຢາໜຶ່ງເມັດນີ້ນະ ໜຶ່ງເມັດຈະມີມວນສານຢູ່ 0.2 ກະລາມ ຖ້າ 1800 ເມັດ ສະແດງວ່າເຮົາໄດ້ຢູ່ຈັກກະລາມ? ຮະ? 360 ແມ່ນບໍ່? ແມ່ນບໍ່? 360 ກະລາມ. ຫຼັງຈາກນັ້ນພວກຫຼານກໍເອົາຕົວນີ້ໄປທຽບ. ອັນໃດຄືແອສປິລິນ? ກໍຄືຕົວນີ້. ອັນນີ້ເປັນແອສປິລິນນະ. ອັນນີ້ແອສປິລິນເດີ ແອສປິລິນ. ອັນນີ້ໃຫ້ພວກຫຼານໄປແກ້ຕໍ່. ແລ້ວນ້ຳມັນລະກຳກໍຄືມວນສານ, ຊອກຫາມວນສານຕົວນີ້ ໂອເຄ ທຸກຄົນ. ໂອເຄບໍ່? ເຂົ້າໃຈບໍ່? ອາຈານເວົ້ານະ ເຂົ້າໃຈຢູ່ບໍ່? ເຂົ້າໃຈຢູ່ບໍ່? ອ້າວ ງຽບ. ນາງແສງອຳພອນເຂົ້າໃຈຢູ່ບໍ່? ແສງ? ບໍ່ເຂົ້າໃຈ. ອ້າວ ພວກຫຼານກໍເອົາສົມຜົນໜຶ່ງບວກສົມຜົນສອງກໍຈົບຕົວະ ບໍ່ແມ່ນນະ? ເປັນຫຍັງຄືກັນ? ອາຈານ ຕອນນີ້ອາຈານສອນພວກຫຼານສົມຜົນຕໍ່ເນື່ອງ ສົມຜົນຕໍ່ເນື່ອງ ສະແດງເອົາບວກກັນ ຕົວນີ້ກັບຕົວນີ້ກໍຂັດກັນຕົວະ ແມ່ນບໍ່? ຮັລໂຫຼ ແມ່ນຫຼືບໍ່ແມ່ນ? ເດ້ ຂັດກັນແລ້ວ ຄ່າຕົວໃດມັນເຊື່ອມໂຍງກັນລະ? ຄ່າຕົວໃດເຊື່ອມໂຍງກັນ? ກໍຕົວນີ້ແຫຼະເຊື່ອມໂຍງກັນເດ້ ຕົວນີ້ເຊື່ອມໂຍງກັນເດ້ ຕົວນີ້ກັບຕົວນີ້ເຊື່ອມໂຍງກັນໃນການຄິດໄລ່ແມ່ນຕົວະ? ຊອກຫາມວນສານຕົວນີ້ແມ່ນບໍ່? ແມ່ນບໍ່? ພອນສະຫວັນແມ່ນບໍ່? ເດ້ ພວກຫຼານກໍແກ້ອອກມາເນາະ. ໂອເຄ ອັນນີ້ເປັນຄຳຖາມ. ແລ້ວກະຂໍ້ສີ່ ຂໍ້ຫ້າເນາະ ເວລາອາຈານສົ່ງຄຳຖາມ ພວກຫຼານແກ້ໄປເລີຍເນາະ. ຜິດຕົວໃດກະບໍ່ເປັນຫຍັງ ແຕ່ຢາກໃຫ້ພວກຫຼານຕັ້ງໃຈ ຢາກເຮັດໃຫ້ໄດ້ຫັ້ນນະເນາະ. ຂໍ້ສີ່ກະແກ້ ຂໍ້ສີ່ກະເປັນສົມຜົນຕໍ່ເນື່ອງຄືກັນ. ພວກຫຼານແກ້ສົ່ງອາຈານເດີ້. ສຳລັບມື້ນີ້ກະຊິມີເທົ່ານີ້ກ່ອນເນາະ ໃຫ້ພວກຫຼານໄປທວນຄືນ ຄືຂໍ້ທີສອງນີ້ສຳຄັນເດີ້ ຂໍ້ທີສອງສຳຄັນ ພວກຫຼານຕ້ອງແກ້ໃຫ້ໄດ້. ໂອເຄ ສຳລັບມື້ນີ້ຂໍລາໄປກ່ອນ. ຢ່າລືມເດີ້ ວຽກບ້ານ ຜູ້ໃດບໍ່ສົ່ງວຽກບ້ານ ອາຈານຈະບໍ່ໃຫ້ຮຽນຕໍ່ເນາະ. ຖ້າຜູ້ໃດບໍ່ສົ່ງວຽກບ້ານ ໃຜສົ່ງວຽກບ້ານຊ້າ ເພາະວ່າເວລາໃກ້ແລ້ວ ຫຼາຍຄົນນີ້ບໍ່ຄ່ອຍຕັ້ງໃຈ, ວຽກບ້ານກໍບໍ່ຢາກສົ່ງ, ແກ້ກໍແກ້ມົ້ວ, ບໍ່ຕັ້ງໃຈ, ແກ້ບໍ່ໄດ້ກໍບໍ່ຖາມ, ອາຈານຖາມກໍບໍ່ຢາກຕອບ. ຜູ້ທີ່ຕັ້ງໃຈຊົມເຊີຍ, ແຕ່ຜູ້ທີ່ມາຮຽນແລ້ວ ບໍ່ໄດ້ກໍບໍ່ຖາມອາຈານ, ແຖມວຽກບ້ານບໍ່ສົ່ງອີກ. ອາຈານງົງຄືກັນວ່າ ອ້າວ ມາຮຽນຫຍັງ ບໍ່ຕັ້ງໃຈ, ຊິວ່າຈັ່ງຊີ້ເນາະ. ສີ່ຫ້າຄົນກໍຕັ້ງໃຈຢູ່, ສ່ວນທີ່ເຫຼືອບໍ່ຄ່ອຍຕັ້ງໃຈ, ແກ້ບໍ່ໄດ້ກໍບໍ່ຖາມອາຈານ, ແລ້ວກໍບໍ່ຮູ້ວ່າເບິ່ງວິດີໂອຫຼືບໍ່. ວິດີໂອອາຈານອັບລົງແລ້ວຢູ່ໃນຢູທູບ, ໃຫ້ເຂົ້າເບິ່ງ, ບໍ່ໄດ້ລະຖາມອາຈານຄືນ, ແຕ່ບໍ່ຖາມ, ແຖມຍັງຄຳຖາມກໍແກ້ໜ້ອຍໜຶ່ງ ແລ້ວກໍສົ່ງບໍ່ໄດ້ກໍຊ່າງ, ອາຈານຖາມ ຫຍັງໂຕນັ້ນໂຕນັ້ນກໍບໍ່ແປງ, ເຮັດຈັ່ງໃດບາດນີ້? ຊີຣຽສເລີຍແຫຼະເນາະ. ໂອເຄ ບໍ່ເປັນຫຍັງ, ຕອນນີ້ໄປເວລາໃກ້ແລ້ວ, ຕ້ອງພັກຜ່ອນໃຫ້ພຽງພໍ ແລ້ວກະມີຄວາມຮັບຜິດຊອບ. ໂອເຄ ສຳລັບມື້ນີ້ຂໍລາໄປກ່ອນ. ບາຍບາຍທຸກຄົນ.